ບານອຽກລັງຮ່ວມມືກັບອົງການ Halo Trust ປະຈຳລາວ ໃຫ້ທຶນຈຳນວນ 500,000 ເອີໂຣ ເພື່ອສະໜັບສະໜູນວຽກງານການເກັບກູ້ລະເບີດບໍ່ທັນແຕກຢູ່ທາງແຂວງສະຫວັນນະເຂດ. ການສະໜັບສະໜູນທຶນໃນຄັ້ງນີ້ຈະນຳໃຊ້ເຂົ້າໃນການເກັບກູ້ພື້ນທີ່ດິນທີ່ມີລະເບີດບໍ່ທັນແຕກຈຳນວນ 550,000 ຕາແມັດ, ເປັນພື້ນທີ່ທີ່ໄດ້ຮັບຜົນກະທົບຈາກການຖິ້ມລະເບີດຫຼາຍທີ່ສຸດໃນເມືອງເຊໂປນ ແລະ ເມືອງວິລະບູລີ ແຂວງສະຫວັນນະເຂດ. ການສະໜັບສະໜູນຄັ້ງນີ້ລວມມີສອງກິດຈະກຳຫຼັກຄື ການກວດກູ້ພື້ນທີ່ທີ່ເປັນອັນຕະລາຍ ແລະ ວຽກງານໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກທີ່ຍັງຕົກຄ້າງ. ໃນໂອກາດນີ້ ທ່ານເອກອັກຄະລັດຖະທູດ ອຽກລັງ ປະຈຳຫວຽດນາມ ໄດ້ກ່າວວ່າ ການເກັບກູ້ລະເບີດບໍ່ທັນແຕກ ແລະ ການເກັບກູ້ພື້ນທີ່ດິນເພື່ອການນຳໃຊ້ດ້ານກະສິກຳ ແມ່ນມີຄວາມສຳຄັນຫຼາຍ ເພາະເປັນການຮັບປະກັນວ່າ ຄອບຄົວໃນເຂດຊົນນະບົດຈະສາມາດປັບປຸງຄວາມໝັ້ນຄົງທາງດ້ານສະບຽງອາຫານຂອງເຂົາເຈົ້າ ແລະ ຮັບປະກັນຊີວິດການເປັນຢູ່ໃຫ້ດີຂຶ້ນຢ່າງຍືນຍົງ. ການສະໜັບສະໜູນໃຫ້ທຶນຈຳນວນ 500,000 ເອີໂຣ ມີໄລຍະການຈັດຕັ້ງປະຕິບັດ ນັບແຕ່ມື້ອະນຸມັດຈົນເຖິງວັນທີ 31 ທັນວາ 2027. ງານຄັ້ງນີ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທັງເປັນປະທານຄະນະກຳມະການຄຸ້ມຄອງເພື່ອແກ້ໄຂບັນຫາລະເບີດບໍ່ທັນແຕກຂັ້ນແຂວງ, ທ່ານນາງ ເດຍເດນີ ຟາຣູອິນ ເອກອັກຄະລັດຖະທູດອຽກລັງປະຈຳຫວຽດນາມ, ມີຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຫົວໜ້າອົງການ Halo Trust ປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງ.